ໃນວັນທີ 14 ພະຈິກ 2025 ທີ່ສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ ໄດ້ຈັດພິທີປິດຊຸດຝຶກອົບຮົມໃຫ້ແກ່ພະນັກງານວິຊາການດ້ານຊົນລະປະທານຄັ້ງທີ 24 ພາຍໃຕ້ໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ ດ້ານຊົນລະປະທານ. ໃຫ້ກຽດເປັນປະທານຮ່ວມໂດຍ ທ່ານປະລິນຍາເອກ ສັດທາເທບ ທຳມະຈັກ ຮອງຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານປະລິນຍາເອກ ຄິມ ຊູຈົງ ຊ່ຽວຊານໂຄງການສ້າງຕັ້ງສູນຝຶກອົບຮົມຮ່ວມມືລາວ ສ ເກົາຫຼີ. ການຝຶກອົບຮົມຄັ້ງນີ້ດຳເນີນໄປເປັນເວລາ 5 ວັນ, ແຕ່ວັນທີ 10 ຫາ 14 ພະຈິກ 2025 ມີຜູ້ເຂົ້າຮ່ວມທັງໝົດ 27 ທ່ານ, ຍິງ 13 ທ່ານ, ເຊິ່ງມາຈາກວິທະຍາໄລຊົນລະປະທານທ່າງ່ອນ, ຄະນະຊັບພະຍາກອນນ້ຳ, ຄະນະສິ່ງແວດລ້ອມ ມະຫາວິທະຍາໄລແຫ່ງຊາດ ແລະ ບໍລິສັດ Southern Stone. ໃນພິທີ, ທ່ານນາງ ບົວວິນ ມັ່ງນໍເມກ ຫົວໜ້າສູນພັດທະນາຊົນລະປະທານລາວ ສ ເກົາຫຼີ ໄດ້ລາຍງານຫຍໍ້ກ່ຽວກັບການຝຶກອົບຮົມວ່າ ການຝຶກອົບຮົມຄັ້ງນີ້ໄດ້ດຳເນີນມາເປັນເວລາ 5 ວັນ, ມີນັກສຳມະນາກອນຈາກຫຼາຍພາກສ່ວນເຂົ້າຮ່ວມ, ແມ່ນມີຄວາມຕັ້ງໃຈ, ໃຫ້ຄວາມສຳຄັນ ແລະ ເອົາໃຈໃສ່ໃນການຖ່າຍທອດບົດຮຽນຈາກຄູຝຶກເປັນຢ່າງດີ. ເຊິ່ງຫົວຂໍ້ທີ່ນຳສະເໜີແມ່ນ ວິຊາວິໄຈດິນ ປະກອບດ້ວຍ ການທົດລອງການບົດອັດດິນແບບມາດຕະຖານ Compaction Test, ການທົດລອງໜ່ວຍນ້ຳໜັກ Unit Weight, ການທົດລອງແຮງໜີບອັບ Unconfined Compression Test, ການທົດລອງການຮັບແຮງບີບອັດຂອງຄອນກຣີດ Compressive Strength of Dimension Concrete, ວິຊາວິໄຈຄຸນນະພາບນ້ຳປະກອບດ້ວຍ ຄວາມໝາຍ ແລະ ຄວາມສຳຄັນເບື້ອງຕົ້ນຂອງການວິໄຈນ້ຳ, ຄຸນນະພາບນ້ຳ, ການກະກຽມອຸປະກອນກ່ອນອອກສະໜາມເກັບຕົວຢ່າງ, ການວິເຄາະຕົວຢ່າງໃນພາກສະໜາມ ແລະ ການເກັບຕົວຢ່າງເຂົ້າມາວິໄຈໃນຫ້ອງແລັບ, ການວິເຄາະໂລຫະໜັກ, ສານບາລອດ Hg ແລະ ຊືນ Pb ໃນນ້ຳຕົວຢ່າງ ໂດຍນຳໃຊ້ເຄື່ອງ AAS ເຂົ້າໃນການວິເຄາະຕົວຢ່າງນ້ຳ. ໃນພິທີໄດ້ມອບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ໄດ້ຜ່ານການຝຶກອົບຮົມ. ພ້ອມນີ້, ທ່ານປະລິນຍາເອກ ສັດທາເທບ ທຳມະຈັກ ໄດ້ມີຄຳເຫັນໃນພິທີ ໂດຍທ່ານກ່າວວ່າ ຫົວຂໍ້ທີ່ຝຶກອົບຮົມໃນຄັ້ງນີ້ ແມ່ນມີຄວາມສຳຄັນຕໍ່ວຽກງານຊົນລະປະທານ, ວຽກທາງ ແລະ ອື່ນໆກ່ຽວຂ້ອງກັບດິນ, ເຊິ່ງເປັນບົດຮຽນ ແລະ ເຄື່ອງມືທີ່ຈຳເປັນໃຫ້ແກ່ນັກວິສະວະກອນ, ນັກສຳຫຼວດທີ່ກ່ຽວຂ້ອງໃນວຽກກວດສອບຄວາມສ່ຽງດິນເຈື່ອນ, ວິເຄາະຂໍ້ມູນດິນທີ່ຊັບຊ້ອນຢ່າງມີປະສິດທິພາບ.